ຜູ້ຊົມທີ່ເຄົາລົບ, ໄປຕໍ່ທີ່ຂ່າວຄວາມຄືບໜ້າຂອງການຂະຫຍາຍບ່າທາງໃນໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ. ລົດເມດ່ວນ BRT ສຳເລັດແລ້ວ 58.4% ແລະ ໃນບາງຈຸດສຳເລັດເກືອບ 100%. ຕິດຕາມໄດ້ຈາກລາຍງານພິເສດ. ໃນຕອນເຊົ້າວັນທີ 12 ມີນາ 2025, ທ່ານ ຄຳແສນ ສີວົງໄຊ ຜູ້ຈັດການໂຄງການຂະຫຍາຍບ່າທາງໃນໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ລົດເມດ່ວນ BRT ລາຍງານໃຫ້ຮູ້ວ່າ ປັດຈຸບັນການຂະຫຍາຍບ່າທາງມີຄວາມຄືບໜ້າຢູ່ 58.4% ຈາກໄລຍະທາງ 9 ກິໂລແມັດກວ່າ ແຕ່ໜ້າໂຮງຮຽນມັດທະຍົມຕອນຕົ້ນສິນໄຊ ຮອດໜ້າມະຫາວິທະຍາໄລແຫ່ງຊາດ. ສຳລັບການປະຕິບັດວຽກງານຂອງໂຄງການ ແມ່ນພົບຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ຂໍ້ສະດວກແມ່ນທາງຂັ້ນເທິງ ແລະ ພໍ່ແມ່ປະຊາຊົນໄດ້ໃຫ້ການຮ່ວມມືໃນການກໍ່ສ້າງ. ສຳລັບຂໍ້ຫຍຸ້ງຍາກເລັກໆນ້ອຍໆ ກໍຄືເລື່ອງສິ່ງກີດຂວາງ ກໍຄືເສົາໄຟຟ້າ, ສາຍໃຍແກ້ວ ແລະ ສາຍໄຟຟ້າທີ່ຢູ່ໃຕ້ດິນ, ການສັນຈອນໄປມາທີ່ເປັນອຸປະສັກ ເນື່ອງຈາກເສັ້ນທາງໃນການກໍ່ສ້າງເປັນເສັ້ນທາງຫຼັກຂອງການສັນຈອນຂອງພໍ່ແມ່ປະຊາຊົນ, ເຊິ່ງເຮັດໃຫ້ທາງຜູ້ຮັບເໝົາບໍ່ສາມາດປະຕິບັດໜ້າທີ່ໄດ້ຢ່າງເຕັມທີ່, ຈຶ່ງເຮັດໃຫ້ທາງຜູ້ຮັບເໝົາຕ້ອງໄດ້ຂະຫຍາຍເວລາໃນການປະຕິບັດວຽກງານອອກຕື່ມອີກ ເພື່ອໃຫ້ທັນກັບໄລຍະເວລາທີ່ກຳນົດໄວ້, ໂດຍໄດ້ປະຕິບັດວຽກແຕ່ 7 ໂມງເຊົ້າຈົນຮອດ 23 ໂມງຂອງແຕ່ລະວັນ. ໃນການຮັບປະກັນຄວາມປອດໄພຕາມທ້ອງຖະໜົນ, ທາງຜູ້ຮັບເໝົາໂຄງການກໍໄດ້ຕິດໄຟເນັ່ງສາຍກັ້ນສະທ້ອນສີ ເພື່ອໃຫ້ເຫັນແຈ້ງໃນຕອນກາງຄືນ, ມີຈວຍກັ້ນເຂດຄວາມປອດໄພ ເພື່ອໃຫ້ຜູ້ໃຊ້ລົດໃຊ້ຖະໜົນຮູ້ເຂດທີ່ປອດໄພໃນການສັນຈອນ. ແຕ່ປະຕູໄຊຫາມະຫາວິທະຍາໄລດົງໂດກນີ້ ຖືວ່າມາຮອດປັດຈຸບັນນີ້ ໂຄງການເຮົາມີຄວາມຄືບໜ້າຢູ່ 58.4% ເນາະ ສຳລັບໂຄງການຂອງເຮົານີ້. ສຳລັບຂໍ້ສະດວກເນາະ ຂໍ້ສະດວກນີ້ກໍຄືທາງຂັ້ນເທິງຂອງເຮົາເນາະ ແລ້ວກະທາງພໍ່ແມ່ປະຊາຊົນກໍໃຫ້ຄວາມຮ່ວມມື ແລະ ໃຫ້ການສະໜັບສະໜູນໃນການກໍ່ສ້າງຂອງເຮົານີ້. ສຳລັບຂໍ້ຫຍຸ້ງຍາກໃນໂຄງການຂອງເຮົານີ້ເນາະ ຄືໃນການຂະຫຍາຍບ່າທາງນີ້ເນາະ ມີຄວາມຫຍຸ້ງຍາກກໍຄືເລື່ອງສິ່ງກີດຂວາງຕ່າງໆຫັ້ນເນາະ ຄືເປັນເສົາໄຟຟ້າບໍ ລະບົບໃຕ້ດິນເນາະ ກໍຄືສາຍໄຟທີ່ຢູ່ໃຕ້ດິນ ແລ້ວກະສາຍໃຍແກ້ວຕ່າງໆ ທີ່ວ່າມີຜົນກະທົບ ແລະ ຄວາມຫຍຸ້ງຍາກໃນການກໍ່ສ້າງຂອງເຮົານີ້ເນາະ ແລ້ວກະປະລິມານການສັນຈອນທີ່ວ່າທາງຂອງເຮົານີ້ເປັນທາງສາຍຫຼັກເນາະ ມີຄວາມແອອັດຫຼາຍ ກະໂຕນີ້ກະມີຄວາມຫຍຸ້ງຍາກໃນການກໍ່ສ້າງຂອງເຮົາເນາະ ເພາະວ່າເຮົາບໍ່ສາມາດເຮັດວຽກໄດ້ເຕັມສະມັດຕະພາບເນາະ ເຮົາກະໄດ້ມີການຂະຫຍາຍເວລາຂຶ້ນໄປຕື່ມອີກເນາະ. ສຳລັບໂຕໄຟອຳນາດທີ່ວ່າມີຜົນກະທົບເນາະ ຄືອັນສາຍໄຟຢູ່ໃຕ້ດິນນີ້ເນາະ ທີ່ວ່າຖືກການກໍ່ສ້າງທີ່ມີຜົນກະທົບນີ້ ຄາດວ່າຈະໃຫ້ສຳເລັດພາຍໃນມື້ນີ້ເນາະ ເພາະວ່າໄດ້ເອົາທີມງານໄຟຟ້າລົງມາກວດສອບແລ້ວເນາະ ເພື່ອເຊັກຄືນເນາະ. ໜ້າວຽກຫຼັກໆທີ່ວ່າເຮົາເຮັດນີ້ເນາະ ໜຶ່ງມາກໍແມ່ນຂະຫຍາຍບ່າທາງເນາະ ຂະຫຍາຍບ່າທາງ ທາງເຮົາຈະແບ່ງເປັນສາມຊ່ວງເນາະ ຊ່ວງທີໜຶ່ງແຕ່ປະຕູໄຊຮອດວົງວຽນ 450 ປີຫັ້ນ ຊ່ວງທີສອງແມ່ນແຕ່ສີ່ແຍກໄຟແດງ 450 ປີຫາວິທະຍາໄລດົງໂດກ ໂຕນີ້ແມ່ນເຮົາສຳເລັດການກໍ່ສ້າງຂະຫຍາຍບ່າທາງສຳເລັດເນາະ ແລ້ວກະຄາດວ່າຈະສຳເລັດໂຄງການນີ້ພາຍໃນທ້າຍເດືອນ 7 ປີ 2025 ນີ້ເນາະ. ໃນປັດຈຸບັນເສັ້ນທາງແຕ່ຄ້ອຍໂພນເຄັງໄປຫາໄຟອຳນາດຫໍປະຊຸມແຫ່ງຊາດ ໃນໄລຍະນີ້ພົບຄວາມຫຍຸ້ງຍາກ ແລະ ແອອັດ ເນື່ອງຈາກຢູ່ໃນໄລຍະການຂະຫຍາຍບ່າທາງ ເຮັດໃຫ້ໄຟອຳນາດບໍ່ສາມາດໃຊ້ໄດ້, ເຊິ່ງຜູ້ຮັບເໝົາໂຄງການດັ່ງກ່າວໄດ້ເລັ່ງມື ແລະ ປະສານກັບພາກສ່ວນກ່ຽວຂ້ອງ ເພື່ອແກ້ໄຂບັນຫາດັ່ງກ່າວ. ຄາດວ່າໄຟອຳນາດຈະສາມາດກັບມານຳໃຊ້ໄດ້ ແລະ ອຳນວຍຄວາມສະດວກໃນການສັນຈອນພາຍໃນອາທິດນີ້. ໂຄງການຂະຫຍາຍບ່າທາງໄດ້ສ້າງສຳເລັດເກືອບ 100% ໃນບາງຈຸດ ເຊັ່ນ ເຂດໄຟອຳນາດ 450 ປີ ໄປຫາໜ້າມະຫາວິທະຍາໄລແຫ່ງຊາດ ແມ່ນສຳເລັດເກືອບ 100%. ສຳລັບໂຄງການດັ່ງກ່າວນີ້ ຄາດວ່າຈະໃຫ້ສຳເລັດທັງໝົດພາຍໃນເດືອນກໍລະກົດ ປີ 2025. ແນວໃດກໍຕາມ, ໃນໄລຍະນີ້ກໍຂໍຮຽກຮ້ອງໃຫ້ບັນດາຜູ້ໃຊ້ເສັ້ນທາງດັ່ງກ່າວ ມີຄວາມລະມັດລະວັງ ແລະ ຄ່ອຍໄປຄ່ອຍມາ ເພື່ອຄວາມປອດໄພຂອງທ່ານອີກດ້ວຍ.